ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະເລົ່າກ່ຽວກັບຂ່າວຄາວຄວາມເຄື່ອນໄຫວໃນຊ່ອງແຄບໄຕ້ຫວັນ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນຕໍ່, ທ່ານຜູ້ຊົມ. ຫຼັງຈາກທີ່ອາເມລິກາໄດ້ປະກາດລີດນົມງົວຈາກປະເທດໄຕ້ຫວັນ ຫຼືວ່າຈາກເກາະໄຕ້ຫວັນ ໃນຈຳນວນເງິນ 11 ພັນລ້ານໂດລາສະຫະລັດໄປແລ້ວ, ກໍເຮັດໃຫ້ເຮຍສີ ຫຼືວ່າອາຕີນັ້ນໂມໂຫຈົນຄວັນອອກຫູທັນທີ, ທ່ານຜູ້ຊົມ. ດ້ວຍເຫດນີ້ ເຮຍສີຈຶ່ງສັ່ງໃຫ້ກອງທັບປົດປ່ອຍປະຊາຊົນຈີນ ຊ້ອມບຸກໂຈມຕີໄຕ້ຫວັນແບບສະເໝືອນຈິງ ອ້ອມຮອບເກາະໄຕ້ຫວັນທັນທີ, ທ່ານຜູ້ຊົມ. ການຊ້ອມໂຈມຕີໄຕ້ຫວັນແບບສະເໝືອນຈິງນັ້ນ ມີທັງການຊ້ອມໂຈມຕີແບບທາງນ້ຳ ແລະ ທາງອາກາດ. ພ້ອມກັນນັ້ນ, ອາວຸດຍຸດໂທປະກອນຫຼາຍປະເພດກໍໄດ້ຖືກນຳອອກມາເຄື່ອນໄຫວໃນການຊ້ອມໂຈມຕີສະເໝືອນຈິງດັ່ງກ່າວ. ການຊ້ອມໂຈມຕີສະເໝືອນຈິງທີ່ເກີດຂຶ້ນນັ້ນ ມັນໄດ້ສ້າງຄວາມສັບສົນອົນລະໝາດ, ສ້າງຄວາມປັ່ນປ່ວນໄປທົ່ວເກາະໄຕ້ຫວັນເປັນຢ່າງຍິ່ງ. ປະຊາຊົນຢູ່ໃນເກາະໄຕ້ຫວັນມີຄວາມແຕກຕື່ນ, ກອງທັບຂອງໄຕ້ຫວັນຢູ່ໃນທ່າກຽມພ້ອມຮັບມືກອງທັບປົດປ່ອຍປະຊາຊົນຈີນ. ລົດຕັງ, ລົດຊາ ໄດ້ອອກມາແລ່ນສວນສົນກັນຢູ່ບົນທ້ອງຖະໜົນຫຼວງ. ທັງນີ້ກໍເພື່ອເປັນການສ້າງຂວັນກຳລັງໃຈ, ສ້າງຄວາມເຊື່ອໝັ້ນໃຫ້ແກ່ກອງທັບ ແລະ ປະຊາຊົນໄຕ້ຫວັນນັ້ນເອງ. ແຕ່ບໍ່ໜ້າເຊື່ອວ່າ ຈາກຈຸດປະສົງເພື່ອສ້າງຄວາມເຂັ້ມແຂງ, ສ້າງຄວາມໝັ້ນໃຈໃຫ້ແກ່ກອງທັບ ແລະ ປະຊາຊົນໄຕ້ຫວັນນັ້ນ, ອາວຸດຍຸດໂທປະກອນຂອງໄຕ້ຫວັນທີ່ໄດ້ນຳອອກມາເຄື່ອນໄຫວນັ້ນ ກັບສະແດງຄວາມຂີ້ຄ້ານ ແລະ ສະແດງຄວາມອ່ອນແອໃຫ້ສາຍຕາຊາວໂລກໄດ້ເຫັນແບບເຕັມໆ, ທ່ານຜູ້ຊົມ. ເມື່ອມີລົດຖັງຄັນໜຶ່ງທີ່ກຳລັງແລ່ນຢູ່ຕາມທ້ອງຖະໜົນຫຼວງດີໆ ກໍເກີດອາການໜາວຂຶ້ນມາແບບດື້ໆ ແລ້ວເອົາໄຟຈູດເຜົາຕົນເອງໃຫ້ມີໄອອຸ່ນທັນທີ. ພາບທີ່ຖືກຕີເຜີຍແຜ່ໄປສູ່ສາຍຕາຊາວໂລກນັ້ນ ມັນໄດ້ເກີດເປັນຄຳຖາມຄາໃນຫົວຂອງປະຊາຊົນຊາວໄຕ້ຫວັນນັບລ້ານ ວ່າຕົກລົງແລ້ວລັດຖະບານກໍຄືກອງທັບຂອງໄຕ້ຫວັນນັ້ນ ຖ້າຫາກວ່າເກີດສົງຄາມຈິງນັ້ນ ພວກເຂົາເຫຼົ່ານີ້ຈະສາມາດປົກປ້ອງຊາວໄຕ້ຫວັນ ແລະ ເກາະໄຕ້ຫວັນໃຫ້ປອດໄພຈາກຈີນແຜ່ນດິນໃຫຍ່ໄດ້ຫຼືບໍ່? ຂະໜາດຍັງບໍ່ທັນເກີດສົງຄາມກັບປະເທດຈີນ ກໍຍັງອອກມາສະແດງອາການ ແລະ ຫຼິ້ນໂຕຫຼາຍແບບນີ້. ຖ້າຫາກວ່າເກີດສົງຄາມຂຶ້ນຈິງກັບປະເທດຈີນແຜ່ນດິນໃຫຍ່ນັ້ນ ຊາວໄຕ້ຫວັນຈະບໍ່ຕາຍກັນໝົດຫຼືບໍ່? ແລະ ພາບທີ່ປາກົດອອກມານັ້ນ ມັນໄດ້ສະແດງໃຫ້ພວກເຮົາເຫັນເຖິງຄວາມອ່ອນແອ ແລະ ຄວາມບໍ່ພ້ອມຂອງກອງທັບໄຕ້ຫວັນໄດ້ເປັນຢ່າງດີ, ທ່ານຜູ້ຊົມ. ໜັກໄປກວ່ານັ້ນ, ເຄື່ອງບິນເຕືອນໄພທາງອາກາດລ່ວງໜ້າຂອງປະເທດຈີນນັ້ນ ດັນເປັນເຄື່ອງບິນທີ່ມີຄວາມທັນສະໄໝສຸດໆ, ທ່ານຜູ້ຊົມ. ເພາະມັນສາມາດສະແກນຫາຖານທັບ ແລະ ສະໜາມບິນຕ່າງໆຂອງໄຕ້ຫວັນໄດ້ເປັນຢ່າງດີ. ທີ່ສຳຄັນນັ້ນ, ມັນຍັງສາມາດສະແກນຈຳແນກປະເພດວັດຖຸ ຫຼືວ່າໂລຫະໄດ້ນຳອີກດ້ວຍ. ເພາະມີຫຼາຍຈຸດທີ່ເຄື່ອງບິນເຕືອນໄພລ່ວງໜ້າຂອງປະເທດຈີນໄດ້ສະແກນແລ້ວ, ປາກົດວ່າກອງທັບຂອງໄຕ້ຫວັນນັ້ນ ໄດ້ເອົາເຄື່ອງບິນ F-16V ຢ່າງໄປຕັ້ງລວງຕາປະເທດຈີນ ຫຼືວ່າໄປຕັ້ງລວງຕາກອງທັບປະຊາຊົນຈີນໄວ້ຫຼາຍຈຸດ, ທ່ານຜູ້ຊົມ. ໂດຍເຄື່ອງບິນພວກນີ້ແມ່ນຈະເຮັດດ້ວຍຢາງແລ້ວເປົ່າລົມໃສ່ນັ້ນເອງ, ທ່ານຜູ້ຊົມ. ທັງນີ້ກໍເພື່ອຕັ້ງເປັນເປົ້າລວງຕາໃຫ້ແກ່ກອງທັບອາກາດຂອງປະຊາຊົນຈີນນັ້ນເອງ. ແຕ່ມຸກເກົ່າໆຂອງໄຕ້ຫວັນແບບນີ້ແມ່ນບໍ່ສາມາດລວງຕາ ແລະ ຫຼອກລວງເຣດາມະຫາເທບຂອງຈີນໄດ້ແມ້ແຕ່ໜ້ອຍດຽວ, ທ່ານຜູ້ຊົມ. ແລະ ທ່ານຜູ້ຊົມກໍລອງຄິດເບິ່ງວ່າ ຖ້າຫາກວ່າເກີດສົງຄາມລະຫວ່າງຈີນກັບໄຕ້ຫວັນແທ້, ລອງຄິດເບິ່ງວ່າໄຕ້ຫວັນນັ້ນຈະເລະຕຸ້ມເປະຂະໜາດໃດ. ອາເມລິກາເອງ ຜູ້ທີ່ອອກມາປະກາດປັ້ງໆວ່າຈະໃຫ້ການສະໜັບສະໜູນໄຕ້ຫວັນນັ້ນ, ທີ່ຈິງແລ້ວເມື່ອຮອດເວລານັ້ນ ອາເມລິກາເອງຈະໂດດເຂົ້າມາອຸ້ມໄຕ້ຫວັນໄດ້ຫຼືບໍ່ກໍເທົ່ານັ້ນເອງ, ທ່ານຜູ້ຊົມ. ສະບາຍດີ.